ມາຂາຍເຄື່ອງ ມາເດີ ບຸນວັດລາວ ເຟສໂນ Happy Lao New Year ມາຫຼິ້ນນຳກັນວັດເທວແມນ ເທວແມນເຟສໂນ. ໂອ້ ພໍ່ຄ້າຂາຍເຄື່ອງແຕ່ເຊົ້ານະ. ແຕ່ເຊົ້າເດ້ມື້ນີ້. ມາແຕ່ໄກເນາະ. ມາເດີ ອຸດໜູນແດ່ເດີພີ່ນ້ອງເອີຍ. ໂມເດສໂຕ ມາແຕ່ໂມເດສໂຕ ຂາຍເສື້ອຜ້າ ໂຕງາມເນາະ. ນະ ເຄື່ອງຂາຍດີໄດ໋ຮ້ານລາວ. ມາແຕ່ມື້ວານນີ້ຫວາ? ຮະ? ມາແຕ່ມື້ວານນີ້ຫວາ? ເຢ ມື້ວານນີ້ນອນຄືນນີ້. ອັນນີ້ຫັ້ນເຮົາລຸກໄປອັນເຮັດການອອຟຟິດ ຄືອັນລູກສາວອີກນ້ອຍຫັ້ນ ມັນກະອັນນຸ່ງແບບນີ້ໄປໄດ້ ສິ້ນມັນຕ່າງແບບໜຶ່ງອີກ. ແຕ່ສິ້ນໂຕອື່ນມັນດູແລຍາກ ເພາະນາງລ້ຽງມັນກະຍາກ ເທື່ອມັນກະດຶງໄປດຶງອັນນັ້ນ. Hello, good morning. Happy Lao New Year. ຮ້ານແມ່ອ້ອຍເນາະ. ແມ່ນແລ້ວ. ເພິ່ນຂາຍ ຮ້ານເພິ່ນຮ້ານດັງເດ້ ຂາຍດີ. ຊື້ ຂອບໃຈ ຂອບໃຈ. ບໍ່ແມ່ນຊື້ທໍ່ຊ້າງຫ້າງທໍ່ແມວບໍ່? ຄົນດັງ ຄົນດັງໄດ້ມາຂາຍ ຄົນດັງທົ່ວໂລກ. ເຄື່ອງປ້າ ມັນກໍຫຼາຍເຄື່ອງ. ຄືຊິຝົນຕົກ ທິດຊິມານີ້ກໍຊິເປີດຕະຫຼາດນ້ອຍຢູ່ອັນນັ້ນລະ ວັນເສົາ. ໂອ້ ໂອເຄ. ໄປໂລດ. ແມັກຄິນລີ ແມັກຄິນລີກັບອັນນ່າ ເຟສໂນເນາະ. ແມ່ນແຫຼະ. ອັນນັ້ນແມ່ນອັນຢູ່ຮ້ານຂ້ອຍເອງ ຢູ່ຕະຫຼາດອັນນັ້ນ Farmers Market ຂ້ອຍຫັ້ນນະ. ຕະຫຼາດນ້ອຍ ຢາກໄປໄທກໍໄປໂລດເດີ. ລາງເທື່ອໄດ້ອັນນັ້ນຕື່ມ. ໂດຍ ໂດຍ ໂດຍ. ໄປເລາະຕໍ່. ມີເຄື່ອງຫຼາຍເນາະ ມັນງາມໆ. ໂດຍ ເຄື່ອງຫຼາຍ. ສະບາຍດີ. ສະບາຍດີ. ຢູ່ນີ້ບໍ່? ຢູ່ຄາລິຟໍເນຍນີ້ບໍ່? ຢູ່ຊາກຣາເມນໂຕ. ຊາກຣາເມນໂຕເນາະ. ໂອ້ ມາແຕ່ໄກເລີຍ. ມາໄກ ມາໄກ ໂດຍ. ວ້າ ເຄື່ອງເພິ່ນບັກຫຼາຍ. ໂດຍ ມາໄກ. ມາຊື້ເດີ. ສະບາຍດີປີໃໝ່ເດີ. ສະບາຍດີປີໃໝ່. ສາທຸ ສາທຸ ນະໂມບາລະມີ. ເຫັນບໍ່ ພວກຂ້ອຍໄດ້ເຫັນບໍ່? ເອົາມາພີ້ໜ່ວຍໜຶ່ງລູກ ເອົາມາພີ້. ສາທຸ ວົງສະຫວັນ 50 ດອນລາ. ສາທຸ ບຸນຕັ້ງຢູ່ ບຸນຕັ້ງ ບຸນຫາຍ 30 ດອນລາ. ສາທຸ ແມ່ວັນ ເທບວົງສາ 50 ດອນລາ. ສາທຸ ແມ່ແອນນີ ແພງຂວັນ 20 ດອນລາ. ສາທຸ ແມ່ຕຸ ອິນທະກຸມານ 50 ດອນລາ. ສາທຸ ແມ່ມະໄລທອງ 50 ດອນລາ. ສາທຸ ແມ່ບົວຄຳ ຄຳຍອດ 50 ດອນລາ. ສາທຸ ຄອບຄົວແມ່ແພງສີ ວົງສະຫວັນ 100 ດອນລາ. ສາທຸ ສາທຸ ດັງໆ ໃຫ້ສະຕັງລົ້ນກະເປົາເດີ. ສາທຸເຈົ້າ ຍາດໂຍມ ໂຍມພໍ່ໂຍມແມ່ເຈົ້າ ເປັນຜູ້ມີຈິດໃຈໃສສັດທາ ມາກັບຄວາມຍາກເຈົ້າ ຢ່າຍົງຢ່າມາໄກຜູ້ທົດທານ. ຍາມເຈົ້ານັ່ງຢູ່ບ້ານໃຫ້ໄດ້ອ່ານປະສົງໝາຍ ໃຫ້ບຸນຫຼາຍພະທຳທານ ທານສະຫວັນສອງທີ່ ອານິສົງທາງດີ ຊິນຳສູ່ທຸກກ້າວຍ່າງ ຢ່າມີທາງຊິເສົ້າ ໃຫ້ໂຕເຈົ້າຈົ່ງຈະເລີນເດີ ເຈົ້າພາບທຸກຜູ້ທຸກຄົນເດີ. ໃຫ້ຊາວບ້ານໄດ້ເອີ້ນເສດຖີໃຫຍ່ໃຈບຸນຫຼາຍ ທຳການຄ້າການຂາຍ ສົ່ງຂອງດອກສິນຄ້າ ຂາຍອາພອນຜືນຜ້າແພພັນກະຕັນ ສ້າງເງິນສະຕາງບາດເບ້ຍໃຫ້ເຫຼືອໃຊ້ຢູ່ສູ່ງາມເດີ ເຈົ້າພາບທຸກຜູ້ທຸກຄົນເດີ. ໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກປະການ ກິນເຂົ້າແຊບນອນຫຼັບ ຖືກຫວຍບໍ່ແບ່ງ ລ່ຳໆລວຍໆ ເປັນເສດຖີມີເງິນຖັງນອນກຳເງິນ ຢູ່ບ້ານສະບາຍ ເປັນເສດຖີທຸກຜູ້ທຸກຄົນເດີ. ສາທຸ ສາທຸ ອະນຸໂມທາມິ. ທ້າວພອນ ຊາມົນຕີ ຖວາຍນ້ຳຫວານສົ້ມ ຫຼື ນ້ຳລິມະເນດ 50 ຈອກ. ສາທຸ ສາທຸເນາະ. ເປັນເຈົ້າພາບນ້ຳຫວານ ທ້າວພອນ ຊາມົນຕີ ຖວາຍນ້ຳຫວານສົ້ມ ຫຼື ນ້ຳລິມະເນດກະແມ່ນ ແລ້ວກະ 50 ຈອກ ອະນຸໂມທະນາ ສາ ສາທຸເນາະ. ສາທຸນຳເດີແມ່ເຈົ້າພາບ ທຸກຜູ້ທຸກເຈົ້າພາບ ບໍ່ວ່າຈະເປັນເຈົ້າພາບຕົ້ນກະລະພຶກ ເຈົ້າພາບ ຫຼືວ່າຈະເປັນເຈົ້າພາບພົມ ເຈົ້າພາບຫຼອດໄຟ ເຈົ້າພາບສາຍໄຟ ເຈົ້າພາບລູກນິມິດ ທຸກໆເຈົ້າພາບເນາະ. ແມ່ໄຂແກ້ວ ສຸນທອນ ໂມທະນາເປັນເຈົ້າພາບພົມຫຼອດໄຟເນາະ ອີກ 50 ດອນລາເນາະ. ສາທຸ ສາທຸ ໂຍມແມ່ເດີ ໃຫ້ໂຍມແມ່ມີສຸຂະພາບຮ່າງກາຍແຂງແຮງ ສົມພອນປາດຖະໜາ ປາດຖະໜາເງິນໃຫ້ໄດ້ເງິນ ປາດຖະໜາທອງໃຫ້ໄດ້ທອງ ປາດຖະໜາຫຍັງໃກ້ສົມຄວາມມຸ່ງມາດປາດຖະໜາ ອາຍຸຍືນຍາວໝັ້ນ ແສນປີພຸ້ນລະ. ກິນເຂົ້າແຊບນອນຫຼັບ ຖືກຫວຍລວຍແບ່ງ ລ່ຳໆລວຍໆ ເປັນເສດຖີນຳກັນທຸກຜູ້ທຸກຄົນ ນຳເຈົ້າພາບທີ່ມາຮ່ວມເປັນເຈົ້າພາບໃນການບູຊາພົມ ບູຊາຫຼອດໄຟ ສາຍໄຟ ສາຍ ຫຼານເນາະ ບໍ່ທັນເຂົ້າໃຈກ່ຽວກັບເລື່ອງພັນທະສີມາ ເລື່ອງພັນທະສີມາເພິ່ນເຮັດຮູບພາບລາຍລະອຽດນີ້ ເຮັດໃຫ້ງາມໆ ໃຫ້ເບິ່ງເປັນຕົວຢ່າງນີ້ເດີ. ເປັນຕົວຢ່າງພັນທະສີມາວັດເທົາແມ່ນຂອງເຮົາ ເປັນຕົວຢ່າງໃຫ້ງາມ ສະຫງ່າລາສີ ໃຜຕ້ອງການຢາກເບິ່ງເດີບັດເດີ ໃຜຢາກເບິ່ງ ຢາກເບິ່ງ ເອົາມາໃຫ້ຍາລູກຍາຫຼານເບິ່ງຢູ່ທັງປີ ໃຜຈະເປັນເຈົ້າພາບ ເຈົ້າສັດທາພັນທະສີມາ ເພິ່ນເອົາໃຫ້ເບິ່ງຕົວຢ່າງ ລອງເບິ່ງ ເອົາຍ້າຍກັນໄປເບິ່ງ ເອົາເບິ່ງ ໄປຍ້າຍກັນໄປເບິ່ງ ຕົວຢ່າງ ພັນທະສີມາຢູ່ໃນເທົາແມ່ນ ຫຼືຄວາມສະຫງ່າລາສີ. ທາງວັດເຮົາກະມີໃບຂ່າວ ໃບຂ່າວເນາະ ກ່ຽວກັບພັນທະສີມາ ຜູ້ໃດຢາກຈະເປັນເຈົ້າພາບໃນສ່ວນກ່ຽວກັບພັນທະສີມາ ມີການບູຊາພົມຫຼອດໄຟ ສາຍໄຟ ຫຼືວ່າຈະຮ່ວມເປັນເຈົ້າພາບໃນການຝັງລູກນິມິດ ຫຼືວ່າຢາກຈະບູຊາເອົາມີດ ເອົາມີດຕັດຫວາຍ ກະມາບູຊານຳພະອາຈານເອກໄດ້ເນາະ. ມີດຕັດຫວາຍນີ້ດີເດ້ ເປັນຂອງຂັງ ເປັນຂອງຂັງທີ່ພະເພິ່ນໄດ້ສົມໂພດມາຮຽບຮ້ອຍ ທີ່ຈະໄດ້ປະກອບພິທີໃນການຕັດຫວາຍຝັງລູກນິມິດນີ້ສຳຄັນ. ເກັບໄປໄວ້ເຮືອນ ບູຊາໄປເກັບໄວ້ເຮືອນ ໄວ້ບູຊາຢູ່ເທິງຫິ້ງພະ ຢູ່ເທິງຮ້ານພະເຮົາ ເປັນມົງຄົນ ເປັນສິລິມົງຄົນແກ່ບ້ານ ແກ່ຄົວເຮືອນ. ຜູ້ໃດຢາກຈະບູຊາໄວ້ ສຳລັບມີດຕັດຫວາຍ ບູຊາດວງລະ 200 ດອນລາ ມາແຈ້ງໄດ້. ເອົາວະ ຜູ້ໃດມີລູກມີຫຼານນຳໃດມາ ເພິ່ນຊິໃສ່ບາດ ກະມີພໍ່ອອກເດລະທະ ເພິ່ນນຳເປັນອາຫານ ຫຼືວ່າເປັນປັດໄຈມາຖວາຍ ກໍໃສ່ທຳວັດທຳວາ ມີຢູ່ ກະມີປາສອງລັງ ນ້ຳມັນທອດໜຶ່ງຕຸກໃຫຍ່ ໄກ່ໜຶ່ງລັງ ເຂົ້າໜຶ່ງກະສອບ ນ້ຳຫົກແພັກ ນີ້ກະເປັນພໍ່ບຸນສະຫວັນ ກະຄືນາງວາສະນາກັບເດວະຕາ ອີກເງິນ 200 ດອນລາ ກະຄືທ່ານເດວະຕາ ຂອງພະອົງພະນຳ ຮັບພອນເດີ ພະອົງຕາມພະອົງນາງວາສະນາ ສັບເພ ນິໂຍ ນິວັດສັນຕຸ ສັບພະ ສັບພະ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. 12 ລາສີ ກໍບູຊາກັບແມ່ຂາວເດີ ເປັນແມ່ຂາວ ທຸກ 12 ລາສີ ສະເດາະເຄາະຕໍ່ຊະຕາ ມາບູຊາກັບແມ່ຂາວໄດ້ ແມ່ຂາວສຸກເນາະ ເພິ່ນກໍເຮັດທຸລະ ເພາະສະນັ້ນ ໂຍມພໍ່ໂຍມແມ່ຢາກຈະທຳບຸນສະເດາະເຄາະຕໍ່ຊະຕາ ໃນການບູຊາຄົບ 12 ລາສີ ກໍຕິດຕໍ່ກັບແມ່ຂາວສຸກ ເພາະສະນັ້ນ ເຈົ້າພາບ